າບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນ. ຕອນນີ້ສາວມີຢູ່ໂຮງພະຍາບານນະຄອນພະນົມເນາະພີ່ນ້ອງ. ຫຼັງຈາກທີ່ສາວມີຕໍ່ວີຊາຢູ່ໜອງຄາຍຮຽບຮ້ອຍແລ້ວເນາະ ສາວມີກະກັບມາຮອດນະຄອນພະນົມພີ່ນ້ອງ ແລ້ວກະໄດ້ມາຮັກສາສິດບັດປະກັນສຸຂະພາບເນາະ ຢູ່ໂຮງພະຍາບານພີ່ນ້ອງເອີຍ. ສາວມີກະໄດ້ຕຽມເອກະສານມາຄົບຮຽບຮ້ອຍແລ້ວເນາະ ເພື່ອທີ່ຈະມາຕໍ່ບັດປະກັນສຸຂະພາບຈ້າພີ່ນ້ອງ. ບັດປະກັນສຸຂະພາບນີ້ກະໄດ້ຈ່າຍເງິນເພີ່ມເນາະພີ່ນ້ອງ ຄື 3,700 ບາດ ໃຊ້ແບບໄດ້ 2 ປີພີ່ນ້ອງ ອາຍຸສ່ຳກັນກັບວີຊາບັດແຮງງານເຮົາເລີຍເນາະ. ສາວມີກະຊິຂຶ້ນໄປຕິດຕໍ່ກັບທາງເຈົ້າໜ້າທີ່ເພິ່ນເລີຍ. ຄືສາວມີຫາມາລອບໜຶ່ງແລ້ວເດ້ພີ່ນ້ອງ ເຊົ້ານີ້ເນາະ ມາແລ້ວກະສາວມີອັນໄປໜອງຄາຍເນາະ ຕໍ່ບັດແລ້ວຮຽບຮ້ອຍແລ້ວ ແລ້ວກະສາວມີກະເຂົ້າໄປອັນກົມແຮງງານເນາະ ເອົາເອກະສານໄປສົ່ງເພິ່ນ ແລ້ວກະໄປ ຕມ ພີ່ນ້ອງ ໄປ ຕມ ກະຄືໄປອັນແຈ້ງທີ່ພັກອາໄສເນາະ ແລ້ວກະໄດ້ໄປຮັກສາສິດໄວ້ ເວລາທີ່ສາວມີກັບບ້ານເນາະ ເພາະວ່າສາວມີກັບບ້ານດຸເນາະ ສາວມີກະເລີຍໄປແຈ້ງເພິ່ນໄວ້ພີ່ນ້ອງ ແລ້ວກະຮັກສາສິດໄວ້ 2 ປີເນາະ. ຫຼັງຈາກນັ້ນເນາະ ທາງອັນ ຕມ ເພິ່ນກະບໍ່ໄດ້ບອກເນາະວ່າຕ້ອງມາຮັກສາສິດຢູ່ໂຮງບານເນາະພີ່ນ້ອງ. ບາດນີ້ສາວມີຮູ້ສຶກບໍ່ຄ່ອຍສຳບາຍພີ່ນ້ອງ ໃນຕົນໂຕນີ້ແຫຼະເນາະ ກະເລີຍອັນມາໂຮງພະຍາບານພີ່ນ້ອງ ເພື່ອທີ່ຈະມາຕວດເນາະ. ບາດນີ້ເພິ່ນລະເບິ່ງບັດພີ່ນ້ອງ ເພິ່ນເບິ່ງບັດອັນບັດອະນຸຍາດທຳງານເນາະ ເຮົາຕໍ່ຮຽບຮ້ອຍແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ຕໍ່ອັນບັດປະກັນສຸຂະພາບ. ບາດນີ້ເພິ່ນລະໃຫ້ອັນເອົາເອກະສານມາ ເພື່ອທີ່ຈະຕໍ່ອາຍຸໄວ້ 2 ປີເນາະພີ່ນ້ອງ ເວລາທີ່ເຮົາເຈັບປ່ວຍບໍ່ສຳບາຍເນາະ ເຮົາກະຊິເຂົ້າມາໃຊ້ສິດຢູ່ໂຮງບານນີ້ເລີຍເນາະ. ຕອນນີ້ກະເປັນເວລາບ່າຍພີ່ນ້ອງ ເພາະວ່າສາວມີໄປຕຽມເອກະສານເນາະ ແລ້ວກະກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວເນາະ ຈະໄດ້ເຂົ້າມາເນາະ. ໄປພີ່ນ້ອງ ບາດນີ້ກະເຂົ້າໄປຕິດຕໍ່ກັບທາງເຈົ້າໜ້າທີ່ເພິ່ນເລີຍເນາະ ວ່າສາມາດຕໍ່ໄດ້ໄວບໍ່ ແລ້ວກະຊິໄດ້ຕວດຢູ່ບໍ່ພາຍໃນມື້ນີ້ຫັ້ນນະເນາະພີ່ນ້ອງ. ພີ່ນ້ອງ ໄປຈັ່ງໃດກະ ແລ້ວສາວມີຈັ່ງຊິມາເລົ່າສູ່ພີ່ນ້ອງຟັງເນາະ. ສາວມີກະຊິຍ່າງຂຶ້ນໄປທາງນີ້ເລີຍ ເພາະວ່າຕະກີ້ໃຫ້ເພິ່ນນັ້ນມີໝ່ອນຈອດລົດຢູ່ທາງໜ້ານີ້ພີ່ນ້ອງ ບາດນີ້ແຫຼະເພິ່ນໃຫ້ມາຈອດຢູ່ພີ້ເບິດເລີຍເນາະ ກະເລີຍໄກໜ້ອຍໜຶ່ງ. ສາວມີຂໍຕົວຂຶ້ນໄປຕິດຕໍ່ກັບເຈົ້າໜ້າທີ່ເພິ່ນກ່ອນເດີພີ່ນ້ອງ ເພາະວ່າສະຖານທີ່ໂຮງບານນະ ເພິ່ນບໍ່ຢາກໃຫ້ຖ່າຍຮູບເນາະ. ເພິ່ນໃຫ້ໄປອັນຫ້ອງເບີ 4 ແລ້ວກະຂຶ້ນໄປຕວດຢູ່ຊັ້ນ 2 ເນາະ. ຕອນນີ້ອັນສາວມີໄປຕວດສອບຮັກສາສິດຮຽບຮ້ອຍແລ້ວພີ່ນ້ອງ ເພິ່ນກະອອກເອກະສານມາໃຫ້ໄປຈ່າຍເງິນກ່ອນເນາະ ຈ່າຍເງິນ 3,700 ບາດ ແລ້ວກະໄປຫ້ອງອອກບັດພີ່ນ້ອງ ເພິ່ນຈັ່ງຊິອອກບັດປະກັນສຸຂະພາບໃຫ້ ແລ້ວກະຕວດສອບວັນໃຊ້ສິດໄດ້ເນາະພີ່ນ້ອງ ແລ້ວຈັ່ງຊິຕວດສຸຂະພາບໄດ້ເນາະ. ໝາຍເລກ ຄ 026 ທີ່ຊ່ອງຈ່າຍຢາ B ຄ່ະ. ນັ່ງລໍຈ້າພີ່ນ້ອງ ຕອນນີ້ທາງເຈົ້າໜ້າທີ່ເພິ່ນກຳລັງອອກບັດປະກັນສຸຂະພາບອັນໃໝ່ໃຫ້ສາວມີເນາະ ອາຍຸກະ 2 ປີ ສ່ຳກັນກັບບັດອະນຸຍາດທຳງານເນາະພີ່ນ້ອງ. ຕອນນີ້ສາວມີກະນັ່ງລໍ ລໍເພິ່ນອອກບັດໃຫ້ຮຽບຮ້ອຍແລ້ວເນາະພີ່ນ້ອງ ເພິ່ນກະຊິອັນເບິ່ງລົງທະບຽນໃຫ້ເນາະ ວ່າສາວມີສາມາດໃຊ້ສິດໄດ້ມື້ໃດເນາະ ເພາະວ່າເພິ່ນອອກບັດໃຫ້ ເພິ່ນກະ ເວົ້າວ່າຍັງໃຊ້ສິດບໍ່ໄດ້ທັນທີນະພີ່ນ້ອງ. ດຽວເພິ່ນຊິເບິ່ງອີກເທື່ອໜຶ່ງເນາະ ວ່າຈະໃຊ້ໄດ້ປະມານວັນທີເທົ່າໃດເນາະ ແລ້ວສາວເມຈັ່ງຊິໄດ້ກວດສຸຂະພາບເນາະ. ຕອນນີ້ກໍນັ່ງລໍຈ້າພີ່ນ້ອງ ຄົນກໍຫຼາຍ ຄົນມາໂຮງບານຫຼາຍ. ສາວເມມາຜູ້ດຽວເນາະພີ່ນ້ອງ. ມື້ນີ້ທາງເອື້ອຍນາງສາວເມກໍໂທບອກແລ້ວເນາະ ເອື້ອຍນາງເພິ່ນເວົ້າວ່າຊິເຂົ້າມາຫາ. ວັນນີ້ສາວເມແຫຼະ ບໍ່ຢາກໃຫ້ພານ້ອງມິວເຂົ້າມານະພີ່ນ້ອງ ກໍເລີຍໂທຫາເອື້ອຍເອົາເນາະ ແລ້ວຈັ່ງຊິເລົ່າສູ່ເອື້ອຍຟັງເນາະ ວ່າເປັນຈັ່ງໃດນະພີ່ນ້ອງ. ຄວາມຄິດສາວເມກໍຄືຢ້ານບໍ່ໄດ້ກວດດອກພີ່ນ້ອງມື້ນີ້ເນາະ ເພາະວ່າບັດນະ ຖ້າອອກມື້ນີ້ກໍຍັງໃຊ້ສິດບໍ່ໄດ້ທັນທີເນາະ ໜ້າຊິເປັນວັນຖັດໄປເນາະພີ່ນ້ອງ ບໍ່ຮູ້ວ່າເປັນມື້ໃດເນາະ. ກະເຮັດບັດປະກັນສຸຂະພາບແລ້ວ ກະຂໍໃຫ້ມັນເຊົາເຈັບເຊົາປວດຊະເນາະ ໃນຮ່າງກາຍນີ້ຫັ້ນນະພີ່ນ້ອງ. ຄ້າຍໆຄືແບບ ຍ່າງຈາກເພິ່ນຂາຍລອດຕະລີຈ້າພີ່ນ້ອງ ຄ້າຍໆຄືແບບເຮົາຊື້ ເຂົາເອີ້ນຊື້ຫຍັງ ປະກັນຊີວິດເນາະພີ່ນ້ອງ ຊື້ປະກັນຊີວິດ ແລ້ວກະຄືແບບບໍ່ຄ່ອຍເຈັບປ່ວຍ ເຫັນບໍ່ຫັ້ນນະພີ່ນ້ອງ ຊື້ໄວ້ແລ້ວກະບໍ່ຄ່ອຍເປັນຫຍັງເນາະ ບໍ່ຄ່ອຍໄດ້ໃຊ້ ກໍຄືສາວເມນີ້ແຫຼະພີ່ນ້ອງ. ບັດແຮງງານເນາະ ວີຊາສາວເມຫັ້ນ 2 ປີຕໍ່ເທື່ອໜຶ່ງເນາະ ແລ້ວກະຕໍ່ພ້ອມກັນກັບບັດປະກັນສຸຂະພາບເນາະ. ລະຫວ່າງ 2 ປີນີ້ເຮົາກໍບໍ່ຄ່ອຍໄດ້ເປັນຫຍັງນະພີ່ນ້ອງ ບໍ່ຄ່ອຍໄດ້ໃຊ້ສິດ ບໍ່ຄ່ອຍໄດ້ກວດເນາະ ກະຖືວ່າເປັນການແກ້ເຄັດໄປເລີຍນະພີ່ນ້ອງ ແບບວ່າເຮົາຊື້ບັດປະກັນສຸຂະພາບເຈັບປ່ວຍເນາະ ເຮົາກໍເລີຍບໍ່ໄດ້ເປັນຫຍັງນະພີ່ນ້ອງ ປະມານນີ້ເລີຍເນາະ. ຕອນນີ້ກໍລໍພີ່ນ້ອງ ລໍຄິວຢູ່ ລໍເພິ່ນເອີ້ນຢູ່ຈ້າພີ່ນ້ອງ ເພິ່ນກຳລັງອອກບັດໃຫ້ເນາະ. ສາວເມອອກມາຈາກໂຮງບານແລ້ວພີ່ນ້ອງ ໄດ້ບັດປະກັນສຸຂະພາບຮຽບຮ້ອຍແລ້ວເນາະ ເພິ່ນອອກບັດໃຫ້ຮຽບຮ້ອຍ ແຕ່ວ່າຍັງບໍ່ທັນໃຊ້ສິດບັດໄດ້ພີ່ນ້ອງ ຕ້ອງລໍປະມານ 2 ອາທິດເນາະ ຈັ່ງຊິສາມາດໃຊ້ສິດບັດນີ້ໄດ້ເນາະ. ສາວເມກະບໍ່ໄດ້ກວດສຸຂະພາບຊ້ຳພີ່ນ້ອງ ກະຄືຄວາມຕັ້ງໃຈເນາະ ກະຄືຢາກກວດມື້ນີ້ພີ່ນ້ອງ ເພາະວ່າສາວເມແບບເຈັບແຮງເນາະ ກໍເລີຍຢາກກວດໃຫ້ມັນແລ້ວມື້ນີ້ ບັດນີ້ແຫຼະບໍ່ໄດ້ກວດພີ່ນ້ອງ. ຖ້າສາວເມບໍ່ໃຊ້ສິດບັດອັນນີ້ເນາະ ສາວເມຈ່າຍເງິນເອງ ຄືສາວເມເປັນຄົນລາວພີ່ນ້ອງ ເປັນຄົນຕ່າງດ້າວເນາະ ກະຊິເສຍແພງເນາະ ຊິເສຍເງິນຫຼາຍຫັ້ນນະພີ່ນ້ອງ. ແລ້ວເພິ່ນກະບໍ່ສາມາດລະບຸໄດ້ເນາະວ່າຕ້ອງເສຍເທົ່າໃດນະເນາະ. ສາວເມກໍເລີຍບໍ່ໄດ້ກວດຊ້ຳພີ່ນ້ອງມື້ນີ້ເນາະ ມີແຕ່ວ່າສາວເມຊິໄປຫາຊື້ຢາກິນຢູ່ຮ້ານຢາທາງນອກເນາະ ເພາະວ່າທາງພະຍາບານເພິ່ນກໍຖາມເນາະ ຖາມວ່າສາວເມແບບຍົກຂອງໜັກຫຼືເປົ່າເນາະ ແລ້ວກໍແບບຢູ່ໃນອິລິຍາບົດທີ່ຜິດທ່າຫຼືເປົ່ານະພີ່ນ້ອງ. ເພິ່ນຢ້ານແບບວ່າກ້າມເນື້ອອັກເສບ ເພິ່ນເວົ້ານະພີ່ນ້ອງ ກ້າມເນື້ອຕະບັກຊ້າຍອັກເສບ ແລ້ວມັນກໍຊິເຈັບມາຮອດຊີ້ໂຄງທາງໜ້ານີ້ແຫຼະພີ່ນ້ອງ. ເພິ່ນເວົ້າວ່າຢ້ານແບບເປັນນຳເຮົາຍົກຂອງໜັກເນາະ ກໍເລີຍບໍ່ຮູ້ວ່າເກີດຈາກການທີ່ເຮົາຍົກຂອງໜັກບໍ່ເນາະ ຫຼືວ່າຢູ່ໃນທ່າທີ່ຜິດທ່າທີ່ເພິ່ນເວົ້າຫັ້ນນະພີ່ນ້ອງ ກໍເລີຍບໍ່ຮູ້ພີ່ນ້ອງເອີຍ. ບັດນີ້ແຫຼະ ມີແຕ່ສາວເມຊິໄປຫາຊື້ຢາແກ້ອັກເສບ ແກ້ກ້າມເນື້ອອັກເສບເນາະ ດຽວຊິໄປຊື້ຢາຢູ່ຮ້ານຢາສະຫວ່າງເນາະ ເພາະວ່າເພິ່ນກໍມີຄຸນໝໍຄອຍໃຫ້ຄຳແນະນຳໃນການກິນຢາຢູ່ເນາະພີ່ນ້ອງ. ດຽວສາວເມຈັ່ງຊິໄປເລົ່າອາການໃຫ້ເພິ່ນຟັງເນາະ ແລ້ວກໍໃຫ້ເພິ່ນຈັດຢາໃຫ້ກິນເນາະ. ຖ້າສົມມຸດວ່າກິນຢາແລ້ວມັນເຊົາມັນຫາຍເນາະພີ່ນ້ອງ ສາວເມກະຊິບໍ່ເຂົ້າມາກວດຢູ່ໂຮງບານເນາະ. ຖ້າບໍ່ເຈັບປ່ວຍແບບອາລີອາລໍ ກະບໍ່ຢາກມາປານໃດເດ້ພີ່ນ້ອງ ມາແລ້ວກະຫົດຫູ່ໃຈເນາະ ມັນເປັນຕາຢ້ານພີ່ນ້ອງ ແລ້ວກະບໍ່ມີໝູ່ມານຳເນາະ ມັນກະເລີຍແບບວ່າຮູ້ສຶກວັງເວງແດ່ເນາະ. ໂຮງບານນະພີ່ນ້ອງ ເປັນໄປໄດ້ບໍ່ມີໃຜຢາກເຂົ້າມາໃກ້ເລີຍເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ກະປະມານນີ້ເລີຍ ສາວເມມາເລົ່າສູ່ພີ່ນ້ອງຟັງເນາະ ກ່ຽວກັບການຕໍ່ບັດປະກັນສຸຂະພາບຂອງແຮງງານຕ່າງດ້າວ ຂອງຄົນຕ່າງດ້າວເນາະພີ່ນ້ອງ ເສຍ 3,700 ບາດ 2 ປີເນາະພີ່ນ້ອງ. ຖ້າເຈັບປ່ວຍຫຼືເປັນຫຍັງກໍໃຊ້ບັດອັນນີ້ເຂົ້າມາເນາະພີ່ນ້ອງ. ເອົາ ສຳລັບຄລິບນີ້ສາວເມຂໍຕົວລາໄປກ່ອນເດີພີ່ນ້ອງ ພົບພໍ້ກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ. ອັນນີ້ ຕົວນີ້ກິນວັນລະເມັດຕອນໄຫນກໍໄດ້ນະ. ຄ່ະ ອັນນີ້ກ່ອນນອນ ໜຶ່ງເມັດກ່ອນນອນ 170 ຈ້ະ. ຈ້າ.